ຄັບ ສະບາຍດີ ສະບາຍດີ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ຊ່າງເຂົ້າມາຮົ້ວມາສວນເນາະ ເພາະວ່າວ່າງວຽກວ່າງງານຢູ່ ໄດ້ມີໂອກາດເຂົ້າມາຢ້ຽມຢາມເບິ່ງ. ຈອບເປັດຈອບໄກ່ ໂອ້ຍລູກ. ເສຍກ່ອນ. ໂອ້ ບໍ່ຕິດເນາະ. ໂອ້ ໝໍລຳຄົນຍາກ ເດ້. ຫຍ້າຂຶ້ນຫຼາຍເລີຍ. ເອົ້າ ບໍ່ຕິດອີກລະ. ຖົງເອົາໄປຈູດພຸ້ນລູກ ຈູດເຂົ້າໄປ. ເດ້ ກົບໂຕບັກໃຫຍ່ ຈັບໃສ່ບໍ່ໄປ. ໂອ້ຍ ມັນຊິໄປລົງໄດ້ເນາະ. ພຸ້ນ ຈັບເດ້. ເອີ ຕົກລົງເດີ ເດີ. ແມ່ ມັນກໍລົງໜອງຫາຄືເກົ່າ. ໂອ້ ສອງໂຕພຸ້ນ ມັນກໍລົງຢູ່ທີ່ໜອງ. ຈັບໂລດ ຄົບໂລດ ປັບໂລດ ໂອ້ ປັບບັກຊິບ ປັບບັກຊິບ. ຂຸ້ນໆ. ເອີ ຄັກອີ່ຫຼີນີ້ ເອົາລົງອ່າງພຸ້ນ ລົງອ່າງ. ໃຊ່ແລ້ວຕົວໜຶ່ງ. ບໍ່ເຫັນ ໄປເບິ່ງດູ. ໄປເອົາເຂົ້າໂລດ ເອົາເຂົ້າ ເອົາເຂົ້າເບິ່ງໂລດ. ເອົາໄມ້ເຄຍເບິ່ງ. ປາໂລ ປາໂລ ປາໂລ. ໃຜເອົາມາຖິ້ມໃສ່? ໄກ່ໄຂ່ແລ້ວບໍ່? ເຈົ້າເກັບອອກບໍ່ແລ້ວໄຂ່ເກົ່າ? ຄືບໍ່ເກັບຖິ້ມຊະ? ເດ້ ໃຫຍ່ໄວເດ້ໄກ່. ໄກ່ຊ້າໃຫຍ່ໄວ. ເດ້ນີ້ ເບິ່ງ ລູກກິນກວນມາເກີດ. ເດ້ ໄຂ່ຄືເຕັມຢູ່ຫັ້ນ ເອົາມາດູ. ເຮີ້ຍ ຂີ້ອັນນັ້ນ ຂີ້ໄກ່ນີ້ຄືບໍ່ເອົາໄປໃສ່ນະເດ້. ໄຂ່ໃໝ່ມັນກໍມີໄຂ່ໄກ່ ເກັບອອກ ເຂົ້າໄກ່ເກັບອອກເບິດເລີຍ. ເຮີ້ຍ ໄຂ່ເກົ່າ ໄຂ່ເກົ່າອັນນັ້ນນີ້. ເອົາ ບໍ່ແມ່ນບໍ່? ບໍ່ແມ່ນບໍ່ ຂາວໆ? ຕັດແລ້ວກໍຕ້ອມໆ ໄປໃສ່ກົກໄມ້ກົກຕອກ. ນີ້ເຂົາບອກເລີຍ ເຂົາໄກ່ ເບິ່ງກິນຫຍັງຈະປີ້ງຂັງ ກິນຫຼາຍແທ້ເນາະ. ໂອ້ ກິນເພື່ອມາຫຼາຍ. ໄກ່ໃຫຍ່ເຮົາຍັງຈັກໂຕ? ຍັງ 10 ປາຍໂຕ. ເຊັກເບິ່ງໄວ້. ຫ່ານກໍໃຫຍ່. ແຕ່ຕົວດຽວເນາະ ເປັນຕົວນັ້ນບໍ່ຕາຍ. ຕົວຜູ້ຕົວແມ່. ນີ້ໆ ຈັບມາໃຫ້ແມ່ໄວ້ນີ້ ໃຫ້ແມ່ປົ່ນ. ເອົາຖົງຢາງມາໄວ້ລູກ. ຈັບນີ້ ເດີ ຊິຈັບ ຈັບມາໃຫ້. ໂອ້ຍ ນ້ຳກໍແຫ້ງ ຮອດເດືອນ 10 ເດືອນ 11 ຢູ່ ຮອດເດືອນ 1 ເດືອນ 2 ຢູ່ ນ້ຳກໍເລີ່ມແຫ້ງແລ້ວ. ເອີຍ.